ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເດີ. ມື້ນີ້ພາອັນເດັກໆມາຊື້ອັນຊຸດເຂົ້າໂຮງຮຽນພີ່ນ້ອງເອີຍ. ພານ້ອງຕາວັນມາຊື້ຊຸດເຂົ້າໂຮງຮຽນ. ສະບາຍດີປ້າລຸງແດ່ລູກ. ສະບາຍດີປ້າລຸງ. ຕາວັນມາຫຍັງລູກ? ຊື້ກະເປົາເດ້. ໄປເບິ່ງກະເປົາປະ. ດຽວພີ່ນ້ອງຊິພານ້ອງຕາວັນ ຊິໄດ້ ໂອ້ ລູກເຮົາເປັນຜູ້ຊາຍ ຊິເອົາລາບູບູວ່າຊະ. ພາເດັກໆມາຊື້ຊຸດເຂົ້າໂຮງຮຽນພີ່ນ້ອງເອີຍ. ມື້ນີ້ມາໃນເມືອງພີ່ນ້ອງ ມື້ນີ້ເມືອໄຮ່ເມືອນາເດີ. ເດມາແລ້ວ ລົງເລີຍແຫຼະ ອັນຮ້ານກໍໄດ້ ຊ້ຳມັນກະດອກກະເດຍແທ້ບໍ່ຫັ້ນ. ນີ້ພີ່ນ້ອງ ຂອງຫຼາຍແຮງຈົນບໍ່ຈັກແນວເລືອກ. ເຮົາເຂົ້າຖືກ ມັນບໍ່ຖືກຊ່ອງບໍ່ ເຮົາລະຍ່າງວ່າ ເຈົ້າແນວເລືອກພີ່ນ້ອງ ມັນຫຼາຍແຮງອີ່ຫຼີ. ດຽວຊິໃຫ້ເບິ່ງອັນຊຸດນັກຮຽນລາວ ຊຸດນັກຮຽນລາວພີ່ນ້ອງເອີຍ ຊິແບບ ຊິໜ້າຕາແບບໃດ ດຽວຊິພາໄປເບິ່ງເດີ. ເສື້ອຂາວກັບອັນສິ້ນ ເພາະວ່ານັກຮຽນລາວເຮົາຊິໃສ່ສິ້ນ. ເດ ປອກຫຼາຊິໃສ່ແບບໃດເດ. ພານ້ອງຕາໄປເລືອກເບິ່ງດູລູກ ເສື້ອຂາວໄປ ເສື້ອຂາວ. ມີເບິດຫັ້ນແຫຼະ. ໃສ່ ປາໄປເບິ່ງປະ. ໄປຖາມເບິ່ງດູ ໄປຖາມເບິ່ງດູ. ນ້ອງເທບໄທນ່ະຊື້ແລ້ວ ເຫຼືອແຕ່ເອື້ອຍ. ເດ້ພີ່ນ້ອງ ອັນນີ້ຊິເປັນເສື້ອຂາວ. ຂາສັ້ນກໍມີເດ້ ບໍ່ເບິ່ງບໍ່? ໃຫ້ເບິ່ງແດ່ ຊຸດອັນສິ້ນ ປະມານນີ້ເດີພີ່ນ້ອງ. ບໍ່ ຖ່າຍຄລິບ ຕີນສິ້ນ ອັນນີ້ຊິເປັນຕີນອັນສິ້ນອັນເຂົ້າໂຮງຮຽນພີ່ນ້ອງ ຜູ້ສາວ ມ.ປາຍ. ສີແດງ. ໂຕ ຕະກີ້ຂ້ອຍກໍແນວນີ້ແຫຼະ ຂ້ອຍໃສ່ສີແດງ ແຕ່ສະໄໝຂ້ອຍໃສ່ຕະກີ້ ລາຍແບບນີ້ແຫຼະ. ອັນນີ້ສີນີ້ກໍມີຂອງຂ້ອຍ. ໃສ່ໂຕນັ້ນນະ. ແບບນີ້ກໍງາມເດ້ພະ ແບບທຳມະດາ ທຳມະດາ. ຊິເປັນຕີນມັນພີ່ນ້ອງ ຜ້າສິ້ນກໍຊິປະມານນີ້ ສີດຳ. ສິ້ນນັກຮຽນມາເລີຍ ນຸ່ງໄດ້ ຂອງ ມ.ນັ້ນ. ນ້ອງຟ້າຢູ່ຫ້ອງ ມ.7. ແມ່ນ ທາງນີ້ກໍມີພີ່ນ້ອງ. ອັນນີ້ຊິເປັນສົ້ງ ສົ້ງເຂົ້າໂຮງຮຽນ ສົ້ງເດັກນ້ອຍ ຜູ້ໃຫຍ່ ສົ້ງແບບວ່າ ນ້ອງຕາວັນຈັກຊິ ນ້ອງຕາວັນມີແລ້ວສົ້ງນະ. ນີ້ຊິເປັນຕີນສິ້ນພີ່ນ້ອງ. ປ້າ ສີຂຽວພະ ສີຂຽວອ່ອນ ສີຂຽວອ່ອນນີ້ນະນາງ ສຳມາເລີດແທ້. ພີ່ນ້ອງເກີບ ໄປເບິ່ງດູຫະ. ໂອ້ ໄດ້ເສື້ອຂາວແລ້ວດູໄປໂຮງຮຽນເດ້. ຍັງກໍມືດແລ້ວວະ ເພິ່ນດີໃຈແລ້ວ ເພິ່ນກໍຊິດົມແມ່ຜູ້ດຽວເດ້. ຮອດມື້ຢູ່ບໍ່ເນາະ? ແມ່ນຊິໃຫ້ແມ່ໄປເຝົ້າເດ້. ປີກາຍນີ້ເຝົ້ານັ້ນ ເຮົາບໍ່ຢາກ ເຝົ້າກໍຍັງບໍ່ຢາກໄປ. ເຮືອນກໍໃກ້ໆໂຮງຮຽນເດ້ ໃຫ້ເຝົ້າ. ຄັນອັນໄປດົນໆ ຖ້າຕິດໝູ່ນະຊິຢາກໄປ. ແມ່ນ. ຕອນແລກນະຊິໃຫ້ຢູ່ ໄປໄດ້ທິດສອງທິດ ຄັນເຄີຍແລ້ວກໍຊິເຄີຍເລີຍ. ນ້ອງຟ້າເອົາຢູ່ລູກ ໄດ້ຢູ່. ບັກຫຼາເດ້ລູກ ເດ ບັກຫຼາກໍມາລອງເອົານີ້ລູກ ນີ້ ອ້າຍໄດ້ແລ້ວ. ໂອ້ ບໍ່ ອ້າຍຊື້ແລ້ວ ຊື້ວານນີ້ ຢູ່ເຮືອນເດ້ ບໍ່ມີ ເບິດເທົ່ານີ້. ເອົາ ເສື້ອນັ້ນ ເສື້ອຊາວໜຸ່ມນະ ກາໂຕນີ້ບໍ່ ຫຼືວ່າກາໂຕນີ້? ໂຕນີ້ນະ ຍັງເພີ່ມບໍ່? ອີປ້າ ພໍດີເນາະ ພໍດີບໍ່ລື? ພໍດີ ບໍ່ໄດ້ໃຫຍ່ ເອີ ສ່ຳນັ້ນແລ້ວ ສ່ຳນີ້ແຫຼະເນາະ. ແຂນຍາວກໍມີເດີ ສ່ຳຜູ້ນີ້ນ້ອຍ. ໂອ້ຍ ສ່ຳນັ້ນແລ້ວ ບໍ່ຕ້ອງເອົາໃຫຍ່. ໂອ້ຍ ເຈົ້າແພງເຈົ້າວ່າ ມັນເຈົ້າວ່າ ເຈົ້າວ່າ ພວກນັກຮຽນນີ້ຕື່ນເຕັ້ນອີ່ຫຼີ. ກະເປົາເດ້ຊະ ຕື່ນເຕັ້ນຊິໄດ້ເສື້ອໃໝ່ ຊຸດໃໝ່ຫັ້ນນະພີ່ນ້ອງ. ເອົາເສື້ອປີກາຍນີ້ ຫຼືເບີ L ເບີ L ຫຼືເບີ M? M M ລູກ M. ເອົາ 200. ເອີ ເອົາເສື້ອປີກາຍນີ້ໄດ້ M ນະລູກ ມັນ ເຈົ້າບໍ່ໄດ້ໃສ່ L ນະລູກ. ບໍ່ມັກບໍ່? ເອົາແບບນີ້ບໍ່ລູກ? ພໍດີບໍ່? ພໍດີ L ບໍ່ນີ້ນະ? ທຸງບໍ່ລູກ? ເອົາ L ເອົາ M ເບິ່ງດູ. M ກະເປົາຜູ້ຊາຍ ໃສ່ M ເດ້. ຕີນໃຫຍ່ເດ້ລູກ. ລາມັກສີ ເອົາ M ຫຼາຍລູກ ສີຫຍັງ? ເອົາ M ເອົາລອງ M ເອົາເບີ M ຢາກເລືອກມາກນະ ຈັກໜ້ອຍລູກເຮົາ. ນີ້ໆໆ ທຸງ ເອົາອັນນັ້ນເບີ 30 31. ເອີ ຊາວໜຸ່ມເບີ M ນຳໄປຢ້ຽມແມ່ກ່ອນໄວ້. ໃສ່ເບິ່ງດູ. ຜ້າໃບເດ້ ບໍ່ເບິ່ງບໍ່? ເອີ ໝົດນີ້ກໍງາມເລີຍລູກ ບໍ່ມັກບໍ່? ໃສ່ ເອົານຳ 200 ປາຍກໍໄດ້ລະລູກ ເອົາແຕ່ 250 ໄດ້ນຳເງິນ ເງິນກີບນະກໍແສນປາຍໜ້ອຍໜຶ່ງ. ໄດ້ຫຍັງເອື້ອຍ? ເສື້ອຂາວເດັກນ້ອຍບໍ່? ສິ້ນເດ້ ເລືອກເອົາໂລດສິ້ນນະ ຄືເພິ່ນເອົາໂຕນີ້ ນີ້ໆໆ ເອົາແບບນີ້ ສິ້ນສີໄປສັງ ງາມ ແມ່ນ ໃສ່ບໍ່ເບື່ອສີ ເປັນ ໂຕນີ້ບໍ່? ໄປຂາຍດີເລີຍໂຕນີ້. ໄດ້ບໍ່ປ້າ? ປ້າ ຄືຢູ່ບໍ່? ກະເປົານີ້ເດ້. ໂອ້ ຄືແລ້ວບາດນີ້ ໄດ້ຫຍັງແຫຼະໃນຮຽນ ເອີ ເບິ່ງໃນຮຽນ ສະຫຼາມໃຫຍ່. ໂອ້ ໂອເຄແລ້ວອະ ມັກແລ້ວອະ. ມັກແລ້ວ ຊິເອົາແລ້ວ ມັກແລ້ວ. ໂອເຄແລ້ວ. ອັນມັນນຸ່ງເສື້ອ ມັນຜ້າສອດເສື້ອ ເສື້ອ ເອົາໃຫ້ເພິ່ນໃສ່ດູ. ດຽວພາໄປເລີຍ. ແມ່ນໆ ເສື້ອເພິ່ນມັນຍາວໄປແລ້ວ. ແມ່ຈື່ຢູ່ນະ ບໍ່ຊື່ວ່ານະ ໃສ່ M. ບອກເອົາໃຫ້ດອກ. ແຕ່ນີ້ບໍ່ມັກບໍ່ ນີ້ ນີ້ ນີ້. ຫຼືຂັບ ມັນມີຕະກີ້ມັນກໍງາມ ມີກາຕູນຫັ້ນເດ້. ແບບໃດມັນຈັ່ງຊິໄປເອົາເນາະ ຄົນອັນນີ້ ແບບນີ້ເດ້ ຄົນອັນນີ້ແຮ່ງບໍ່ຈັກແນວເລືອກໃຫ້ເດ້. ເພິ່ນບໍ່ມັກບໍ່ ລອງເບິ່ງດູນະ. ແກ່ຫົວ ເລືອກເປັນກໍຍັງແລ້ວ ບໍ່ເອົາ. ເຈົ້າງານເດ້ ບໍ່ມັກກະອັນ ໄປລອງເບິ່ງກ່ອນປະ. ໂອ້ຍ ເມື່ອຍ. ຫື? ນີ້ລຸງມັນເລືອກ ເສັດບາດນີ້ ສາຍຫົວໂຕໃດກໍດີ. ເສັດ ຊິບໍ່ໄດ້ເກີບ. ສົງໄສຊິໄດ້ໃສ່ເກີບໃນຕີນເຈົ້າຂອງນັ້ນແຫຼະ. ນີ້ບໍ່ລູກ? ນີ້ບໍ່? ລຸງເອີຍ ເຮັດແລ້ວ ວັນເຮັດແລ້ວ. ນີ້ຮ້ານໂຕນີ້ງາມ ນີ້ ນີ້ ລອງໃສ່ເບິ່ງດູລູກ ນີ້ ຮ້ານໃສ່ເບິ່ງດູ ລອງໃສ່ເບິ່ງດູ ມັນແຕ່ວ່ານ້ອຍ ຫາກນ້ອຍ ມັນນ້ອຍ. ໂຕໃຫຍ່ນີ້ ນີ້ພໍຫາໂຕໃຫຍ່ກວ່ານີ້ເນາະ ຫາກງາມແບບນີ້ນະ ຕາໝັ້ນຢູ່. ແມ່ນ ມັນເຈາະຂຶ້ນ. ຄືຢູ່ແບບນີ້ນະ ຄືຢູ່ ຄັນເອົາແບບນີ້ແລ້ວນີ້. ອັນນີ້ໃຫຍ່ ໂອ້ ຄືກັນເລີຍ ເຂົ້າຖົງເລີຍນີ້. ຄືກະເປົາເຈົ້າເລີຍຫັ້ນເດລູກ ໃສ່ເບິ່ງ ພໍດີບໍ່ ເບິ່ງ ໄດ້ບໍ່? ພໍດີເນາະລຸງ ເພື່ອມັນອັນໃສ່ໄປມັນກໍໃຫຍ່ເນາະ. ແມ່ນ ມັນກໍຍືດ. ເທົ່າໃດອັນນີ້ນະ? 180 ຢູ່ບໍ່? ແມ່ນ ເອົາແຕ່ອັນນັ້ນແຕ່ 150 ກໍໄດ້. 150 ບໍ່ແລ້ວ 150 ບາດ. ໃສ່ດີໂຕນີ້ຫັ້ນ ຈະລອງ ມັນບໍ່ແມ່ນຕິດກາວເດ້ ມັນຕິດ ເອົານີ້ບໍ່? ໂອເຄບໍ່? ໄດ້ເນາະ ເອົາລະບໍ່? ໂອ້ ເຂົ້າເກືອບ 10 ຮ້ານ. ໂອ້ໂຫ ກໍໄດ້. ຖົງເສື້ອໄດ້ບໍ່ ເອົາບໍ່? ຮະ? ກິນພີ່ນ້ອງ. ສ່ວນກັບເຂົ້າ ສ່ວນເຂົາເຈົ້າຊິໄດ້ຫຍັງໄປກິນພີ່ນ້ອງ ວ່າຊິພາກັນຊື້ອັນເອັນມາຈາມ. ດຽວໄປເບິ່ງໝາກໄມ້ໃຫ້ປ້າກຸ້ງເດີ ຖ້າປ້ານີກ່ອນ. ຫຶ? ກຸ້ງບໍ? ບໍ່ ຂະໜົມ ຂະໜົມ ມາເບິ່ງພີ້ ມາເບິ່ງອັນພີ່ນ້ອງ ເບິ່ງມາໃຫ້ປ້າກຸ້ງກ່ອນ ເພິ່ນຊິເອົາໄປໄຫວ້. ແກ້ວມັງກອນ ອັນນີ້ຈະເປັນໂຊນຂອງສົດຈ້າ. ປ້າອັນນີ້ເພິ່ນກຳລັງຊື້ອັນໝູຊະບໍ? ຊື້ຊີ້ນ ລາວຊື້ເອັນມາຈາມ ຊື້ເອັນມາຈາມຈ້າ. ມື້ແລງກັນນະ ຊິເຮັດຄລິບຈາມເອັນໃຫ້ພີ່ນ້ອງເບິ່ງ. ຍັງບໍ່ໄດ້ລົງຄລິບຈັກຄລິບເລີຍພີ່ນ້ອງມື້ນີ້ ຕາແທນບໍ່ວ່າງ. ອັນນີ້ຊິເປັນໂຊນຜັກຈ້າທຸກຄົນ. ຜັກພີ່ນ້ອງ ພືດຜັກ ໜ້າຈະປູກເອງບໍ່ນີ້ເນາະ. ໂອເຄລະຈ້າພີ່ນ້ອງ ສາວແທນກໍຊິເກັບພາບບັນຍາກາດພຽງເທົ່ານີ້ເດີຈ້າ. ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເດີ. ພົບກັນໃໝ່ຄລິບໜ້າເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈເດີພີ່ນ້ອງເດີ.